ສະບາຍດີເນາະ, ມື້ນີ້ຈະມາສອນວິທີການຟັງເພງບົນຢູທູບແບບປິດຢູທູບແລ້ວສາມາດທີ່ຈະຟັງສຽງໄດ້. ເຂົ້າມາທີ່ໂຄຣມເນາະ. ຈາກນັ້ນກໍຂຽນຢູທູບເນາະ. youtube.com ເນາະ. ອິນເຕີເນັດຊ້າເນາະ, ຝົນກໍຕົກ. ແລ້ວກໍເຂົ້າໄປທີ່ໜ້າເວັບຂອງເດັສທັອບ ໃສ່ເວີຊັນເດັສທັອບເນາະ, ກົດໃສ່ນີ້. ສັນຍານຊ້າຫຼາຍເນາະ. ຈາກນັ້ນກໍຈະເປັນແບບນີ້ເນາະ. ແລ້ວກໍຈະອອກມາແບບນີ້. ຫຼັງຈາກນັ້ນເຮົາກໍສາມາດອອກໄດ້ແລ້ວເນາະ. ອອກໄດ້, ເຮົາສາມາດປິດ ແລ້ວກໍເປີດ. ນີ້ ຟັງໄດ້ແລ້ວ. ຈາກນັ້ນກໍຂອບໃຈເນາະ.